ລົງຄລິບຈັບຂອງຂວັນໄປແລ້ວ ແຕ່ວ່າລືມລົງຄລິບຕອນທີ່ໄປຊື້ຂອງຂວັນ. ໂອ້ຍ ຂ້ອຍຢາກໄດ້ມືດເຈົ້າຂອງ ກະຂໍມາຍ້ອນລົງຈັກໜ້ອຍໜຶ່ງເດີ. ສະບາຍດີຕອນແລງເດີ ແລງມື້ນີ້ກະຄືພາກັນມາຢູ່ທີ່ບິກຊີນີ້ແຫຼະ ຊຸມເຈົ້າເອີຍ. ບອກເລີຍວ່າຂອງກະຄືຫຼາຍຂະໜາດເລີຍ ເພາະວ່າເຂົາເຈົ້າກະກຳລັງຈັດຂອງຂວັນຫັ້ນນະ. ແລ້ວຂ້ອຍກະມາເຫັນປາໂຕນີ້ຄືໜ້າຮັກຂະໜາດ ໄດ້ນອນກອດກະຄືຊິອຸ່ນຢູ່. ເອື້ອຍຂ້ອຍບອກວ່າເບິ່ງຈາກລາຄາຄວນຊື້ຜ້າຫົ່ມດີກວ່າວ່າຊັ້ນ. ຊັ້ນນະກະບໍ່ເອົາດອກເນາະ. ມາເລືອກຂອງຂວັນ ເລືອກໄປເລືອກມາກະວ່າຊິຊື້ຖ້ວຍດີບໍ່ ໄປສົດກະເປັນຕາຮັກຢູ່ເນາະ ແຕ່ວ່າຄົນຖືເມືອກະຄືຊິໜາວ. ສະຫຼຸບແລ້ວກະຄືບໍ່ເອົາ ແລ້ວກະມາເອົາລົດເດ້ບາດທີນີ້ ເພາະວ່າຈະໄປຊື້ຂອງຂວັນແທ້ແລ້ວ. ນີ້ເອື້ອຍຂ້ອຍກະຄືໄດ້ເປັນຜ້າຂົນໜູເດີ ຊິເລືອກອີ່ຫຍັງຂ້ອຍກະເລືອກຍາກຍາກເນາະ ກະເລີຍມາໂຊນໝໍ້ຕໍ່. ນີ້ແຫຼະ ຖືກໃຈຢູ່ສອງໃບນີ້ ສີຟ້າກັບສີຂຽວເນາະ. ແຕ່ວ່າຈັກຊິເອົາອັນໃດດີ ອັນໃດກະເປັນຕາຮັກຕາແພງແໝ ເລືອກໄປເລືອກມາ ສະຫຼຸບແລ້ວກະຄືໄດ້ເປັນອັນຂຽວນີ້ລະ. ຄືຕັ້ງງົບກັບໝູ່ເຮັດວຽກໄວ້ນຳກັນ ກະຄືຢູ່ທີ່ງົບລະ 300 ເດີເນາະ. ກະພາກັນມາຫາຊື້ຂອງຂວັນເພື່ອທີ່ຈະໄປຈັບນຳກັນນັ້ນລະ. ປີໃໝ່ປີນີ້ກະຊື້ແບຣນໄປສະຫວັດດີປີໃໝ່ຫົວໜ້າເດີ ເຮົາກັບເອື້ອຍຊື້ໃສ່ກັນເດີ ເພາະວ່າຫົວໜ້າຊັ້ນດຽວກັນ ຄົນດຽວກັນຫັ້ນນະ. ແລ້ວກະໄດ້ຂອງຂວັນໄປເທົ່ານີ້ເລີຍ ແລ້ວກະໄດ້ຂອງໃຊ້ເລັກໆນ້ອຍໆ. ຈາກນັ້ນກະຄືພາກັນມາກົດເງິນເຜື່ອໄວ້ ບາງເທື່ອມັນສະແກນບໍ່ໄດ້ຫັ້ນນະ ແຕ່ວ່າສະແກນໄດ້ກະສະແກນ ຖ້າວ່າສະແກນບໍ່ໄດ້ກະຈ່າຍເງິນສົດ ກະຖ້າຄິວດົນເຕີບແດ່ ເພາະວ່າມື້ນີ້ຄົນມາຊື້ຂອງຫຼາຍແຮງ. ແລະຕອນນີ້ກະແມ່ນຈ່າຍເງິນຮຽບຮ້ອຍແລ້ວເນາະ ເຊິ່ງກະຄືໝົດໄປຢູ່ທີ່ພັນກວ່າເລີຍ ເກືອບ 2000 ແໝ. ແລ້ວກະມາເກັບຂອງເຮົາໃສ່ຖົງ ແລ້ວກະພາກັນນັ່ງລົດອີຕຸກຕຸກກັບຫ້ອງເດີ. ບາດທີນີ້ກ່ອນຊິມາກະໂທຖາມເອື້ອຍວ່າມື້ນີ້ເຮັດຫຍັງກິນຖ້າຢູ່ ເພາະວ່າມື້ນີ້ເອື້ອຍຢຸດວຽກເດີ ເຮົາກະເລີຍໄດ້ກິນເຂົ້າປຸ້ນນັ້ນເອງເນາະ. ບອກເລີຍວ່າແຊບອີ່ຫຼີ. ຊ່ວງນີ້ກະຄືຂ້ອຍກັບເອື້ອຍຢຸດງານບໍ່ຄ່ອຍຕົງກັນເທົ່າໃດ ເພາະວ່າບາງມື້ເອື້ອຍຂ້ອຍໄປເຮັດໂອ ຂ້ອຍກະຢຸດ ບາງມື້ຂ້ອຍໄປເຮັດໂອ ເອື້ອຍຂ້ອຍກະນອນຢູ່ຫ້ອງ. ຄລິບນີ້ກະຈົບແລ້ວ ໄປລະ ບາຍບາຍ ເອົາໄວ້ພໍ້ກັນຄລິບໜ້າເດີ.